ອ່ະ ຊິມາບອກເລື່ອງໃຜກ່ອນມື້ນີ້? ເຈົ້າ ມາບອກເລື່ອງຂອງໜຸ່ມຕ່າຍອາກາດກັນກ່ອນເນາະ. ເຈົ້າ ປ່ອຍແລ້ວປ່ອຍອີກ ປ່ອຍເລື້ອຍໆໄປ ສຳລັບໜຸ່ມຄົນນີ້ບໍ່ຫ່າງຫາຍຈາກວົງການເລີຍ. ສຳລັບໜຸ່ມຕ່າຍອາກາດ ລ່າສຸດກໍປ່ອຍຜົນງານເພງໃໝ່ລ່າສຸດໃຫ້ໄດ້ຟັງກັນອີກແລ້ວ ກັບຜົນງານເພງເວບຮ້ອຍ. ປ່ອຍເພງໃໝ່ອອກມາໃຫ້ແຟນໆໄດ້ຕິດຕາມກັນອີກແລ້ວ ສຳລັບນັກຮ້ອງໜຸ່ມຕ່າຍອາກາດ ລ່າສຸດກໍໄດ້ປ່ອຍຜົນງານເພງເວບຮ້ອຍ ເຊິ່ງເປັນເພງທີ່ແຫວກແນວສຳລັບໜຸ່ມຕ່າຍເລີຍ ເພາະເພງນີ້ມີເນື້ອຫາເວົ້າເຖິງການປຽບທຽບ ທີ່ສາວໆມັກຈະເລືອກສິ່ງຂອງມີຄ່າແພງຫຼາຍກວ່າຄວາມຮັກ. ເວົ້າງ່າຍໆກໍຄືການຕັດພໍ້ຕົວເອງ. ເປັນເພງທີ່ມີເນື້ອຫາຟັງສະບາຍເຂົ້າໃຈງ່າຍ ພ້ອມກັບແນວດົນຕີທີ່ລັອກເບົາໆມ່ວນໆ. ເວົ້າຂະໜາດນີ້ແລ້ວ ແຟນໆຄົງຢາກຈະໄດ້ຍິນເພງເຕັມໆກັນແລ້ວ. ມື້ນີ້ທາງລາຍການພວກເຮົາມີບາງສ່ວນຂອງເພງນີ້ມາໃຫ້ຟັງໄດ້ເອີ້ນນ້ຳຍ່ອຍກັນກ່ອນ. ສ່ວນໃຜທີ່ຢາກຟັງເຕັມໆກໍສາມາດຕິດຕາມໄດ້ໃນລາຍການ Music Boom ເດີ້. ອອກອາກາດທຸກໆວັນອາທິດເວລາ 14 ໂມງ ທາງໂທລະພາບລາວສະຕາພວກເຮົານີ້ແຫຼະ. ບໍ່ໄດ້ຫຼົງຕົວເອງ ຂ້ອຍຫຼໍ່ກວ່າຫຼາຍເທົ່າ ແຕ່ຕິດທີ່ເຮົານັ້ນມັນຂີ່ເວບຮ້ອຍ ເງິນເຮົາມັນໜ້ອຍ ຈະມີໃຜມາສົນ ປັດໄຈຂອງຄົນ ວັດຖຸມື້ກ່ອນຈິດໃຈ. ຂີ່ຣີໂວບໍ່ຫຼໍ່ກໍໜ້າຮັກ ຂີ່ເລັກຊັສບໍ່ຫຼໍ່ກໍຍັງເທ່ ຂີ່ປໍເຊບໍ່ເທ່ກໍຍັງເອົາ ສ່ຳເຮົາ ສ່ຳເຮົາ ແລນໂຣເວີບໍ່ຫຼໍ່ຍັງຖືກສະເປັກ ເຊບໂຣເລັກຍັງຫຼໍ່ແລະແຮງເທ່ ແຄມຣີໂຕເລກໍຍັງເອົາ ສ່ຳເຮົາມັນຂີ່ເວບຮ້ອຍ ໃຜຈະມາສົນໃຈ ໃຜຈະມາເຂົ້າໃຈ ກໍເຮົາມັນຂີ່ເວບຮ້ອຍ ໃຜຈະມາສົນໃຈ ໃຜຈະມາເຂົ້າໃຈ ກໍເຮົາມັນຂີ່ເວບຮ້ອຍ. ຄ້າຍໆຄືເພງລົດຈັກເນາະ. ແມ່ນແລ້ວ. ແຕ່ເປັນການປຽບທຽບເດ້ ແຕ່ເປັນເພງລົດຈັກອີ່ຫຼີ ເພາະຢູ່ໃນເນື້ອເພງຈະມີຊື່ແບຣນລົດດັງໆເຕັມເລີຍ. ອາດຈະເປັນການປຽບທຽບຄວາມຮັກຊີ້ນະ. ເຈົ້າ. ແບບຂີ່ລົດຫຼູໆກໍຍັງແບບເຖິງຕາຊິເລ່ ເຖິງຂາຊິເປ ມັນກໍຍັງເລືອກເຂົາເຈົ້າ. ຍັງດູດີ ຍັງແບບວ່າ ຊິບໍ່ໄດ້ຕູດໆໆໆສຸດເພງບໍ ເພາະວ່າມີແຕ່ ເຮົາຕັດແຕ່ທ່ອນອື່ນມາ. ສ່ວນໃຜຢາກຟັງເຕັມໆ ແມ່ນໄປຕິດຕາມຢູ່ ເປັນ YouTube Channel ຊ່ອງໃໝ່ຂອງອ້າຍຕ່າຍເລີຍ. ເຈົ້າ.